ຫຼັງຈາກທີ່ພິມນາມບັດສຳເລັດແລ້ວເນາະ ແອດມິນຈະໃຫ້ເບິ່ງເລີຍເນາະ ຈະໄດ້ຢູ່ປະມານນີ້ ເຫັນບໍ່ເນາະ ກໍຄືໜ້າທຳອິດ ແຕ່ມາເບິ່ງໜ້າທີສອງບັດນີ້ນະ ເຫັນບໍ່ ໜ້າທີສອງ ສັງເກດເບິ່ງ ເຫັນບໍ່ ສັງເກດເບິ່ງ ເຮົາຈະໄດ້ໜ້າທີສອງ ເຫັນບໍ່ ກໍຖືວ່າງາມໄດ້ຕາມທີ່ເຮົາກຳນົດ ຫຼືວ່າຕັ້ງຄ່າໄວ້ເນາະ. ຂັ້ນຕອນສຸດທ້າຍກໍມີແຕ່ເຮົາຕັດນາມບັດຂອງເຮົາເລີຍເນາະ. ເອົາ ໃນບົດຮຽນນີ້ແມ່ນເຮົາຈະມາແນະນຳຂັ້ນຕອນໃນການປິ່ນຕົວຈິງເລີຍ. ໃນບົດຮຽນກ່ອນໜ້ານີ້ແມ່ນເຮົາແນະນຳຂັ້ນຕອນໃນການຕັ້ງຄ່າຕ່າງໆ ນຳເອົານາມບັດເຂົ້າມາໃນຕົວ Microsoft Word. ແລ້ວໃນບົດຮຽນນີ້ຈະມາແນະນຳການຕັ້ງຄ່າການພິມນາມບັດຂອງເຮົາໃນ Microsoft Word ໃຫ້ມີຄວາມຄົມຊັດ ແລະ ຫຼືວ່າມີຄວາມລະອຽດສູງ ແລ້ວກະຕັ້ງຄ່າປຣິນເຕີຂອງເຮົາ. ກ່ອນອື່ນເນາະ ແມ່ນໃຫ້ເຮົາມາເຂົ້າຄຳວ່າໄຟລ໌ນີ້ກ່ອນເນາະ ເຂົ້າຄຳວ່າໄຟລ໌ ແລ້ວມາເລືອກຄຳວ່າ More ຢູ່ລຸ່ມນີ້ ແລ້ວກໍເລືອກຄຳວ່າ Option ໃຫ້ເຮົາມາເລືອກຄຳວ່າ Advanced ມັນຈະມີຄຳວ່າ Advanced ໃຫ້ເລື່ອນລົງມາ ເລື່ອນລົງມາ ມັນຈະມີຄຳວ່າ Image Size and Quality ເນາະ ຕົວນີ້ໃຫ້ເລືອກເປັນ High ເດີເນາະ ເອົາເປັນສູງສຸດເລີຍ. ຫຼັງຈາກທີ່ເຮົາເລືອກແລ້ວ ກໍມີແຕ່ມາກົດໂອເຄເລີຍ ກົດໂອເຄ. ຫຼັງຈາກນັ້ນເນາະ ຖ້າເຮົາຕ້ອງການຢາກສັ່ງປິ່ນ ເຮົາກໍກົດ Ctrl ບວກຕົວ P ໃນຄີບອດເຮົາເນາະ ກົດໄປ. ຫຼັງຈາກທີ່ເຮົາກົດມາແລ້ວ ໃຫ້ທຸກຄົນສັງເກດເບິ່ງຢູ່ນີ້ ຄຳວ່າ Printer ເນາະ Property ແລ້ວເຮົາມາຕັ້ງຄ່າຕົວນີ້ໃຫ້ເປັນການພິມຮູບຖ່າຍ. ຫຼັງຈາກທີ່ເຮົາເລືອກເປັນຮູບຖ່າຍແລ້ວ ແລ້ວເຮົາມາເຂົ້າໂຕໜ້າຫຼັກນີ້ເນາະ ມັນຈະມີຫຼັກເນາະ ແລ້ວໃຫ້ເຮົາມາກຳນົດເປັນກຳນົດເອງ ແລ້ວກໍມາເຂົ້າທີ່ຕັ້ງຄ່າ ເຮົາກໍປັບໃຫ້ມາຢູ່ເລກ 1 ເລີຍ ຈະເພີ່ມຄວາມລະອຽດຂອງມັນ ແຕ່ວ່າມັນຈະປິ່ນຊ້າໜ້ອຍໜຶ່ງ ແຕ່ມັນຈະໄດ້ຄວາມລະອຽດ ຫຼືວ່າຄວາມສວຍງາມຂອງນາມບັດຂອງເຮົາ ເຫັນບໍ່? ມາສັງເກດເບິ່ງໂຕຕັ້ງຄ່າໂຕທຳອິດເນາະ ມັນຈະປ່ຽນມາເປັນກຳນົດເອງ ຖືວ່າເພີ່ມລາຍລະອຽດການປິ່ນ ແລະ ໂຕນີ້ເນາະ ມາປ່ຽນໃຫ້ເປັນ A4. ຫຼັງຈາກທີ່ເຮົາຕັ້ງຄ່າລຽບຮ້ອຍ ອີ່ຫຍັງຕ່າງໆລຽບຮ້ອຍແລ້ວເນາະ ມາສັງເກດເບິ່ງຢູ່ນີ້ອີກ ມັນຈະມີການພິມແບບໄຮ້ຂອບ ກໍຄືວ່າການພິມແບບບໍ່ມີຂອບເນາະ ມັນຈະກຳນົດໃຫ້ຢູ່ນີ້ເນາະ. ຖ້າວ່າໃຜເລືອກເປັນຕົວອື່ນ ກໍໃຫ້ເລືອກເປັນຕົວນີ້. ຫຼັງຈາກທີ່ເຮົາຕັ້ງຄ່າທຸກຢ່າງລຽບຮ້ອຍແລ້ວເນາະ ເຮົາກໍກົດໂອເຄໄປ. ແລ້ວວິທີການປິ່ນ ເຮົາຈະປິ່ນແບບຫຼາຍໆພາບ ຫຼາຍໆໃບກໍໄດ້ເນາະ ແຕ່ວ່າເຮົາຈະພິມເທື່ອລະໜ້າ. ສົມມຸດວ່າເຮົາຈະພິມໜ້າທີ 1 ນີ້ ກໍຄືໜ້າຕົວນີ້ເນາະ ເຮົາຈະພິມ 10 ໃບ ເຮົາກໍມາກຳນົດຢູ່ນີ້ເປັນ 10 ໃບ ຫຼືວ່າໃຫ້ມັນແຄັບເນາະ ແຄັບ ໃຫ້ມັນປິ່ນໜ້າເກົ່ານີ້ເປັນ 10 ເທື່ອ ແລ້ວກະໃຫ້ພິມໜ້າໃດ ເຮົາກໍມາເພີ່ມຢູ່ນີ້ ໃຫ້ພິມໜ້າທີ 1 ເນາະ ເຮົາກໍໃສ່ເລກ 1 ຢູ່ນີ້. ຫຼັງຈາກທີ່ວ່າມັນປິ່ນລຽບຮ້ອຍແລ້ວເນາະ ມັນປິ່ນລຽບຮ້ອຍແລ້ວ ເຮົາກໍພິກໜ້າພ້ອມກັນ 10 ໃບເລີຍ ເຮົາກໍໃຫ້ມັນມາປິ່ນໜ້າທີ 2 ເນາະ ໃຫ້ເພີ່ມເລກ 2 ໃສ່ ລັກສະນະແບບນີ້. ເຮົາກໍສາມາດໄປເຮັດວຽກທາງອື່ນໄດ້ເນາະ ບໍ່ຈຳເປັນຕ້ອງມາເຝົ້າມັນຢູ່ນີ້. ແລ້ວໃນການປິ່ນຕົວຈິງ ໃນວິດີໂອນີ້ແມ່ນຈະພິມໃບດຽວເນາະ ແລ້ວກໍພິມໜ້າທີ 1 ທີ 2 ກ່ອນກໍໄດ້ເດີ ບໍ່ເປັນຫຍັງເນາະ. ຫຼັງຈາກທີ່ເຮົາກຳນົດລຽບຮ້ອຍແລ້ວເນາະ ໂຕນີ້ແອດມິນຈະປິ່ນໜ້າທີ 1 ເນາະ ກໍຄືປິ່ນໜ້າດຽວ ແລ້ວກໍປິ່ນໃບດຽວ ປິ່ນໜ້າທີ 1 ກ່ອນ ກໍຄືໜ້ານີ້ເນາະ. ຮອບສອງແລ້ວເຮົາຈຶ່ງຄ່ອຍຈະມາປິ່ນໜ້າໂຕນີ້ເນາະ. ມາກົດປິ່ນໄປນຳກັນເລີຍ ກົດປິ່ນ ປິ່ນໄປ. ເຫັນບໍ່? ມານີ້ເບິ່ງນີ້ ປຣິນເຕີກຳລັງທຳງານ. ປຣິນເຕີຂອງແອດມິນເປັນ Canon ເດີ G3010 ເນາະ ສັງເກດເບິ່ງຢູ່ນີ້ເນາະ ກຳລັງເຮັດວຽກຢູ່. ຕົວນີ້ຈະໃຊ້ເວລາດົນເຕີບເດີເນາະ ຈະໃຊ້ເວລາດົນເຕີບ ແລະ ແອດມິນຈະຂໍຕັດໄປໃນໜ້າທີສອງ. ຕອນນີ້ກຳລັງອອກມາແລ້ວເນາະ ສັງເກດເບິ່ງເນາະ ພາບມັນຈະສວຍ ແລ້ວກະຄົມຊັດເນາະ ກໍຖືວ່ານາມບັດຂອງເຮົາມັນງາມເນາະ ມັນພິມແບບຄວາມລະອຽດສູງ ກໍຄືພິມແບບບໍ່ປະຢັດໝຶກເນາະ ອັນນີ້ພິມແບບເຕັມລະບົບເລີຍເນາະ ພາບມັນກໍໄດ້ອອກມາງາມ ແລະກະຄົມຊັດ ມີຄວາມລະອຽດ. ເອົາ ຖືວ່າພິມໜ້າທຳອິດຖືວ່າສຳເລັດແລ້ວເນາະ ດຽວແອດມິນຈະໃຫ້ເບິ່ງວ່າມັນຈະງາມແທ້ບໍ່. ສັງເກດເບິ່ງເນາະ ຖືວ່າມີຄວາມລະອຽດສູງ ຕົງຕາມທີ່ເຮົາກຳນົດເລີຍ ສີຕ່າງໆ. ຫຼັງຈາກນັ້ນແມ່ນໃຫ້ເຮົາເອົາຂ້າງນີ້ເດີເນາະ ສັງເກດເບິ່ງໃຫ້ດີ ເອົາຂ້າງນີ້ເນາະ ສັງເກດເບິ່ງເນາະ ແອດມິນຈະເຮັດແນວນີ້ເນາະ ພິກແນວນີ້ເລີຍເນາະ ເອົາຂ້າງນີ້ລົງເນາະ ຂ້າງນີ້ລົງເນາະ. ຫຼັງຈາກນັ້ນເຮົາຈະມາຫາຄອມພິວເຕີເຮົາ ແລ້ວເຮົາຈະມາພິມໜ້າທີສອງ ພິມໜ້າທີສອງ ຄອນໂທຣນບວກຕົວ P ປ່ຽນຕົວນີ້ເນາະເປັນເລກ 2 ປ່ຽນເປັນເລກ 2 ຫຼັງຈາກນັ້ນກະກົດປິ່ນເລີຍເນາະ ເຮົາຈະພິມໜ້ານີ້ ພິມໜ້ານີ້ເນາະ ກົດປິ່ນໄປ. ຂັ້ນຕອນນີ້ມີແຕ່ລໍຖ້າເດີເນາະ ລໍຖ້າ ປຣິນເຕີກຳລັງດຶງເຈ້ຍແລ້ວ. ໜ້າທີສອງໃກ້ຈະສຳເລັດແລ້ວເນາະ. ອັນສີທີ່ມັນແບບຈາງໆນີ້ເປັນນຳກ້ອງຂອງແອດມິນເດີ ຄ່ອນຂ້າງກ້ອງມັນຈະອອກເປັນສີຂາວ ສີເບີໆເນາະ. ທີ່ຈິງມັນຈະຕົງປົກເລີຍສຳລັບສີນະ ຈະຕົງປົກຕາມທີ່ໃນຄອມພິວເຕີເລີຍເນາະ ຖ້າວ່າເຮົາມາເບິ່ງຕົວຈິງ. ແຕ່ວ່າຢູ່ໃນກ້ອງຂອງແອດມິນມັນຈະສີແບບ ມັນຈະອອກເປັນສີສົ້ມອ່ອນເນາະ ຫຼືວ່າມັນແສງກະທົບເຂົ້າມາບໍ່ ບາງບ່ອນມັນກະຕົງປົກ ບາງບ່ອນມັນກະບໍ່ປົກ. ອັນນີ້ມັນແສງມັນກະທົບໃສ່. ຈະໃຊ້ເວລາປະມານຂ້າງລະນາທີເນາະ ຂ້າງລະນາທີ ຈະໃຊ້ເວລາດົນເຕີບ ແຕ່ມັນຈະໄດ້ຄວາມລະອຽດສູງ ແລ້ວກະນາມບັດຂອງເຮົາມັນກະງາມເນາະ. ຖ້າເຮົາຈະປິ່ນຮູບພາບ ເຮົາກະຮູບຕິດບັດ ກະແນະນຳໃຫ້ຕັ້ງຄ່າປະມານນີ້ເນາະ ຈະໄດ້ພາບລະອຽດສູງ ຄວາມລະອຽດສູງ ແລ້ວກະສວຍງາມ. ຫຼັງຈາກທີ່ພິມນາມບັດສຳເລັດແລ້ວເນາະ ແອດມິນຈະໃຫ້ເບິ່ງເລີຍເນາະ ຈະໄດ້ຢູ່ປະມານນີ້ ເຫັນບໍ່ເນາະ ກໍຄືໜ້າທຳອິດ. ແຕ່ມາເບິ່ງໜ້າທີສອງບັດນີ້ນະ ເຫັນບໍ່ ໜ້າທີສອງ ສັງເກດເບິ່ງ ເຫັນບໍ່ ສັງເກດເບິ່ງ ເຮົາຈະໄດ້ໜ້າທີສອງ ເຫັນບໍ່ ກໍຖືວ່າງາມໄດ້ຕາມທີ່ເຮົາກຳນົດ ຫຼືວ່າຕັ້ງຄ່າໄວ້ເນາະ. ຂັ້ນຕອນສຸດທ້າຍກໍມີແຕ່ເຮົາຕັດນາມບັດຂອງເຮົາເລີຍເນາະ. ຖ້າວ່າມີຂັ້ນຕອນໃດທີ່ວ່າຍັງບໍ່ທັນເຂົ້າໃຈ ຫຼືວ່າຢາກສອບຖາມແອດມິນ ກໍສາມາດສອບຖາມເຂົ້າມາໄດ້ເນາະ ແລະ ແອດມິນຈະແນະນຳໃຫ້ທຸກຂັ້ນຕອນເລີຍເນາະ. ຖ້າເຫັນວ່າມັນເປັນປະໂຫຍດ ກໍຂໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແອດມິນໄດ້ເຮັດຄລິບໃໝ່ໆອອກມາ. ຂໍຂອບໃຈ.